Hi there. I'm interested in Lao textile. I'm a complete beginner, so I don't know much about vocabularies in this area. My dad introduced me to one of the family who did this as a part-time to earn extra income in the past when she was working, but now she's retired and she still continue doing it. Let's watch and learn together. ຫໍໄອເຟວລາວວ່າຊັ້ນ. ເຮົາຊິເລີ່ມເຮັດຫັ້ນນະເນາະ ເຮົາຊິເລີ່ມເຮັດນະ ເຮົາຕ້ອງມາມັດໝີ່ຕົວນີ້ກ່ອນ ອັນນີ້ນະ ມັດໝີ່ ໂດຍ ມັດໝີ່ໃຫ້ມັນເປັນສີຂາວ ນີ້ນະ ເຂົາສັບມັດໝີ່ ມັດໝີ່ ຫຼັງຈາກມັດໝີ່ແລ້ວເຮົາມາປັ່ນເນາະ ເຮົາມາປັ່ນແລ້ວເຮົາກໍມາກຸນ ບັດນີ້ນະ. ປັ່ນ ຂັ້ນຕອນປັ່ນແມ່ນຈັ່ງໃດບໍ? ຂັ້ນຕອນປັ່ນວ່າເຮົາຊິປັ່ນໝີ່ນີ້ເນາະ ເຮົາຕ້ອງໄດ້ ໂດຍ ເນາະ ນີ້ເນາະ ເຄື່ອງປັ່ນຊິມັດໝີ່ເນາະ ເຮົາມັດໝີ່ແລ້ວ ເຮົາຕ້ອງປັ່ນໃສ່ຕົວນີ້ ປັ່ນໃສ່ຕົວນີ້ເນາະ ໂດຍ ອັນນີ້ຫັ້ນເຮົາຕ້ອງໃສ່ນີ້ ຕົວນີ້ນະ ຕົວນັ້ນແມ່ນເຄື່ອງປັ່ນ ແລ້ວຕົວນີ້ເດ? ຕົວນີ້ແມ່ນ ອັນນີ້ແມ່ນ ຕົວນີ້ແມ່ນປັ່ນຫຼອດ ປັ່ນຫຼອດ ແມ່ນ ເອົາມາ ເຮົາຕົວນີ້ ເຮົາ ອັນນີ້ແມ່ນເຮົາປັ່ນ ເຮົາປັ່ນເປັນກະໂບກເນາະ ເຮົາຊິເອົາກະໂບກໃຫ້ເບິ່ງ ໂດຍ ປັ່ນຫຼອດ ຕົວນັ້ນແມ່ນເຄື່ອງປັ່ນ ຕົວນີ້ເອີ້ນວ່າຫຍັງເຈົ້າ? ຕົວນີ້ແມ່ນໝີ່ ໝີ່ ໝີ່ທີ່ເຮົາເຮັດ ໂດຍ ແລ້ວເຮົາຊິປັ່ນຕົວນີ້ເນາະ ໂດຍ ເປັນຈັ່ງຊີ້ເນາະ ໂດຍ ເປັນແນວນັ້ນເນາະ ເປັນແນວນັ້ນ ໂດຍ ເພາະວ່າເຮົາປັ່ນແລ້ວ ອັນນີ້ແມ່ນເຄື່ອງທີ່ວ່າເຮົາປັ່ນຫຼອດໃຫ້ມັນເປັນຫຼອດແນວນີ້ ໃຫ້ມັນເປັນ ໂອ້ ໃຫ້ມັນເປັນຫຼອດຈັ່ງຊີ້ເນາະ ເຮົາຕ້ອງມາປັ່ນໃສ່ຕົວນີ້ ອັນນີ້ແມ່ນເສັ້ນຫຍັງ? ເສັ້ນດ້າຍບໍ່ເຈົ້າ? ເສັ້ນດ້າຍ ໂດຍ ເຂົາເອີ້ນວ່າດ້າຍເນາະ ດ້າຍຕົວນີ້ນີ້ແຫຼະ ເອົາຄຸບກັບໃສ່ກັນ ອັນນີ້ນີ້ຫວາ ກົງ ກົງ ແມ່ນ ແລ້ວເປັນຫຍັງດ້າຍກັບໝີ່? ໝີ່ມັນຂຶ້ນມາຈາກໃສ? ຕົວນີ້ແມ່ນເສັ້ນດ້າຍ ອັນໝີ່ນີ້ແປວ່າ ເຮົາຊິເອົາ ເຮົາຊິຊື້ບູເລມາ ມັນເປັນໂຕງເນາະ ແລ້ວເຮົາຊິມາມັດ ມັດແລ້ວເຮົາຊິໄປຍ້ອມ ໂດຍ ຍ້ອມແລ້ວເຮົາຈັ່ງຊິມາປັ່ນຕົວນີ້ ເຮົາຈັ່ງໄປຂົນຕົວນີ້ບາດນີ້ນະ ຕົວໃດ? ຂົນຫູກຕົວນີ້ບາດນີ້ນະ ນີ້ ຕົວນີ້ເປັນຕົວຂົນຫູກໂດຍສະເພາະ ເຂົາຈະເອີ້ນວ່າຫຍັງເນາະ? ຂົນຫູກ ເຂົາເອີ້ນໄທຊຳເໜືອ ເຂົາເອີ້ນເຜືອ ເຜືອ ເຜືອຂົນຫູກ ເຜືອຂົນຫູກ ໂດຍ ໂອ້ ຊື້ຝ້າຍກ່ອນ ແລ້ວມາມັດ ມັດໝີ່ ໝາຍຄວາມວ່າມັດຝ້າຍເຂົ້າມາຫາກັນ ແມ່ນ ມັດຝ້າຍ ເຮົາຈະເຮັດໃຫ້ມັນເປັນປ່ອງ ເປັນປ່ອງ ໃຫ້ມັນເປັນລາຍ ເປັນລາຍ ອໍ ໂອເຄ ຊື້ຝ້າຍມາແລ້ວກະມັດໝີ່ ອັນມັດໝີ່ຫັ້ນມັນຈະໄດ້ເປັນລາຍ ໂດຍ ໂອເຄ ໂອເຄ ໂດຍ ໂດຍ ເຂົ້າໃຈລະ. ແລ້ວຕົວນີ້ເພິ່ນແປວ່າເອີ້ນຫຼາເນາະ ໄທຊຳເໜືອເຮົາເນາະ ຫຼາ ຕົວນີ້ແປວ່າກົງ ໂດຍ ຕົວນັ້ນໄທຊຳເໜືອຫັ້ນນະ ຢູ່ພີ້ເຂົາເອີ້ນເປັນໄດເນາະ ໄດປັ່ນ ໄດປັ່ນ ໄທຊຳເໜືອເຮົາລະເປັນວ່າ ອັນນັ້ນພຽນຫຼອດ ພຽນຫຼອດ ອັນນັ້ນອັນປັ່ນຫຼອດນະ ໂດຍ ອັນນັ້ນມັນກໍດ້າຍເນາະ ອັນນັ້ນມັນກໍດ້າຍ ໂອ້ ມາຊື້ ມາແລ້ວມັນຈຶ່ງຈະມາເປັນແນວນີ້ ອັນນີ້ເຮົາເຮັດເປັນລາຍຢູ່ໃນເຄືອເນາະ ເຮົາບໍ່ໄດ້ເຮັດເປັນລາຍໃນຕ່ຳ ເຮົາເຮັດເປັນລາຍທັງເຄືອເລີຍ ລາຍທັງເຄືອນີ້ກໍບໍ່ເຂົ້າໃຈພາສາ ຕົວນີ້ຫັ້ນຖືວ່າຂົນ ຂົນເຮັດເປັນ ເຮັດລາຍໄປຕາມຕົວນີ້ເລີຍເນາະ ໂດຍ ລາຍຕ່ຳ ໝີ່ຕ່ຳ ເຮົາຕ້ອງມີລາຍໄປນຳຫຼອດເຮົາຫັ້ນ ນຳຕົວນີ້ ມັນປະດັບສີໃສ່ ແມ່ນ ປະດັບສີຫັ້ນນະ ສົມມຸດວ່າເຮົາຊິເຮັດເປັນຮູບນັ້ນອັນນີ້ນະ ເຮົາຊິເຮັດເປັນອັນນີ້ ແມ່ນ ແລ້ວແມ່ນເຮົາຕ້ອງໄດ້ຮັດເປັນໝີ່ຕົວນັ້ນນະ ຫຼືວ່າອັນນັ້ນ ຫຼືວ່າເຮົາຊິຈົກ ເຮົາຈົກເປັນລາຍ ອັນນີ້ເຮົາເຮັດລາຍ ອັນນີ້ເຮັດນຳເຄືອ ເຮັດສີດຽວ ເຮັດລາຍເປັນນຳເຄືອເລີຍ ສົມມຸດວ່າໃສ່ລາຍດອກໄມ້ດອກຫຍັງ ມັນຕ້ອງໄດ້ເອົາໃສ່ ຕົວເອົາຫຼອດຕົວນ້ອຍໆຫັ້ນມາໃສ່ພ້ອມ ແຕ່ວ່າກ່ອນທີ່ຈະອອກມາເປັນຫຼອດຫັ້ນ ຖືວ່າ ຕ້ອງມັດໝີ່ໄດ້ນີ້ ມັດກ່ອນ ມັດໝີ່ກ່ອນ ໄດ້ໝົດ ເອົາມາຍ້ອມອີ່ຫຍັງແລ້ວເນາະ ມັນຈຶ່ງມາພຽນ ພຽນ ມາເອົາຫຼອດນີ້ ໂດຍ ໂດຍ ອັນນີ້ກໍແບບວ່າເຮົາຄິດເປັນລາຍ ສົມມຸດຈັ່ງຊີ້ນີ້ ສົມມຸດຈັ່ງຊີ້ ເຮົາຕ້ອງຄິດເປັນລາຍ ໂດຍ ໂດຍ ເຮົາຕ້ອງຄິດເປັນລາຍ ເຮົາເຮັດເສັດແລ້ວນະ ແລ້ວເຮົາຕ້ອງໄດ້ເຮັດເປັນເຂົາ ຍົກ ຕົວນີ້ເຮົາບໍ່ໄດ້ເຮັດ ເປັນແບບນີ້ຫັ້ນນະ ດຽວນີ້ມີແຕ່ມາເຮົາຕັ້ງໄປລະລະ ດຽວນີ້ນະ ເກັບລາຍ ເກັບລາຍ ຄີບລາຍ ເກັບລາຍ ຄີບລາຍເນາະ. ແຕ່ກີ້ອາຍຸເຮົາບໍ່ແກ່ ເຮົາກໍເຮັດແບບນີ້ນະ ອາຍຸເຮົາແກ່ເຮົາບໍ່ເຮັດ. ມັນສາຍຕາ ສາຍຕາ ນີ້ແຫຼະ. ແລ້ວອັນຜູ້ນີ້ ໂຕນີ້ແມ່ນສຳລັບສອງຄົນທີ່ວ່າຕ່ຳຫູກເນາະ ສອງຄົນຕ່ຳລະ ດົນບໍ່ນະເຈົ້າ ຈຶ່ງຄ່ອຍຕ່ຳແລ້ວອັນຜືນໜຶ່ງ? ສົມມຸດໂຕນີ້ແມ່ນສິ້ນເນາະ ຄັນເຮົາແບບເບິ່ງບໍ່ຜິດ. ຄັນຖ້າເຮົາຊິເຮັດຈັ່ງຊີ້ນີ້ນະເນາະ ຄັນເຮົາໄດ້ຢູ່ຕ່ຳມື້ໜຶ່ງ ເຮົາສາມາດໄດ້ຫ້າເຖິງຫົກຜືນ ມື້ໜຶ່ງ. ໂດຍ. ໂອ້ ມັນ ເຂົ້າໃຈລະ ເພາະວ່າເຮົາຮູ້ສຶກວ່າເຮົາໄດ້ໃຊ້ ຖ້າວ່າເຮົາໄດ້ປ່ຽນລາຍຫັ້ນ ເຮົາຕ້ອງໄດ້ອັນ ເຮົາຕ້ອງໄດ້ປະດັບສີຫັ້ນນະ ມັນຈະໃຊ້ເວລາດົນ ແຕ່ໂຕນີ້ຫັ້ນ ເຮົາມັດຢູ່ແດງ ມັດມີແລ້ວ ມັດມີແລ້ວ. ເຮົາບໍ່ໄດ້ເກັບວ່າຊັ້ນຊະ. ເຮົາຕື່ນ 6 ໂມງ ເຮົາມາຕ່ຳຮອດປານນີ້ ເຮົາໄດ້ຮອດສາມຜືນ. 6 ໂມງເຊົ້າ ຮອດຈັກໂມງແລງໄດ້ສາມຜືນ? ຮອດ 11 ໂມງ. 11 ໂມງ ສາມຜືນ. ສາມຜືນ ສີ່ຜືນ ແມ່ນ. ມື້ໜຶ່ງຄືວ່າໄດ້ຫ້າຫົກຜືນເນາະ. ສຸດຍອດ ສຸດຍອດເລີຍອະ. ແລ້ວອັນເຄື່ອງໂຕນີ້ແມ່ນເຮົາເຮັດເອງບໍ່ ຫຼືວ່າ? ກີ່ ກີ່ ມັນມີປະກອບມີຫຍັງອີກນະ? ມັນເອີ້ນວ່າສະພັນ ອັນນັ້ນນະ. ອັນນີ້ສະພັນຫວາ? ໂຮງນີ້ມັນເອີ້ນກີ່ ໂຮງເອີ້ນກີ່ ແລ້ວບັດນີ້ອັນນີ້ມັນເອີ້ນຫຍັງ? ໄມ້ສະພັນ ໄມ້ສະພັນ ໄມ້ສະພັນ. ມີອັນນັ້ນອີກ ກະສວຍ ມີອັນຢຽບອີກເດ້. ແມ່ນ. ໃຫ້ເພິ່ນນັ່ງຢຽບໆ ໃຫ້ເພິ່ນ ກະສວຍ ອັນນີ້ໄວ້ສຳລັບລາຍເນາະ ລາຍ. ໂດຍ ໂດຍ. ຫົກຜືນກໍໄດ້. ອັນນີ້ສາມເສັ້ນນະ ຝັ່ງນີ້ນະ. ສຸດຍອດ. ອາຊີບເສີມຕ້ອງເຮັດອັນນີ້ຕັ້ງແຕ່ມາຢູ່ວຽງຈັນ. ໂຕລາຍຈັ່ງຊີ້ນີ້ນະ ແມ່ນເຂົາເຈົ້າເອີ້ນວ່າສິ້ນຫຍັງນະເຈົ້າ? ອັນນີ້ຫວາ? ໂດຍ ກຳລັງທີ່ກຳລັງ ອັນນີ້ຫັ້ນເຂົາເອີ້ນວ່າສິ້ນປາພັນ ໄທຊຳເໜືອນະ. ເສັ້ນປາພັນ ສິ້ນປາພັນ. ເອີ ໄທຊຳເໜືອເຂົາເອີ້ນວ່າສິ້ນປາພັນ. ປາພັນແປວ່າມັນລາຍ ລາຍຄືຕົວປາພັນຫັ້ນນະ. ເອີ ລາຍຄືປາພັນ. ແລ້ວໃສ່ນີ້ ແມ່ນຄົນຊຳເໜືອເຂົາເຈົ້າໃສ່ທຸກມື້ ທຸກມື້ ໃສ່ຊັກໄດ້ປົກກະຕິ? ຊັກໄດ້ ອັນນີ້ນະ ນຸ່ງສະບາຍ ອັນນີ້ນະ ມັນເປັນສິ້ນຝ້າຍ. ຜືນໜຶ່ງນີ້ເຂົາເພິ່ນຂາຍປະມານເທົ່າໃດບໍ? ອັນນີ້ຫັ້ນເຮົາໄປສົ່ງເຂົາເຈົ້າຫັ້ນນະ ຜືນໜຶ່ງ 30 ພັນ ມັນບໍ່ແພງ. ສົ່ງເຂົ້າຮ້ານ ມີຜູ້ຮັບຊື້ ໄປແລ້ວເຂົາໄປລີດກາວ ແລ້ວເຂົາໄປຕໍ່ຕີນໃສ່. ມັກຂາຍນຳຮ້ານນີ້ປະມານເທົ່າໃດບໍເຈົ້າ? ຂາຍນຳຮ້ານປະມານ 100,000. ແສນໜຶ່ງ ຫຼືແສນປາຍ. ປາ ຕີນໃສ່ເດ້. ເອີ ອັນນີ້ມັນບໍ່ມີຕີນ ເອີ ຕີນຕົວນີ້ນີ້. ໂດຍ. ແຕ່ວ່າອັນຜູ້ເຂົາໄປຢາກຕໍ່ຕີນ ແລ້ວກໍວ່າເຂົາເອົາຕົວນີ້ເປັນຕີນນີ້ ຕົວດຳໆນີ້ນະ. ແມ່ນ ເອີ ເອົາໂຕ ເອີ ເຂົາ ເອີ ເອົາຕົວນີ້ເປັນຕີນ ແລ້ວກໍແມ່ນວ່າເຂົາໄປລີດກາວເສັດແລ້ວກໍແລ້ວ ຜູ້ເຂົາ ຄົນຢູ່ເຟສເຂົາກໍໃສ່ຕີນໃສ່ຫົວ. ເອົານີ້ນຸ່ງເລີຍ. ນຸ່ງເລີຍກໍງາມໄປເລີຍ. ແມ່ນ ແມ່ນ ຖ້າເຮົາຢູ່ຊຳເໜືອສ່ວນຫຼາຍນຸ່ງເລີຍ. ເອີ ນຸ່ງເລີຍກໍງາມໄປເລີຍເນາະ ປະມານ ຄັນແຕ່ກີ້ນີ້ແມ່ນວ່າອາຍຸເຮົາຍັງບໍ່ແກ່ນີ້ ເຮົາກໍວ່າເຮັດເປັນລີດເປັນລາຍຄືສິ້ນຄືສາຍນັ້ນເນາະ. ອັນນັ້ນບັດອາຍຸເຮົາແກ່ແລ້ວ ເຮົາກໍບໍ່ຄ່ອຍໄດ້ເຮັດ. ປະມານແຕ່ກີ້ກໍເຮົາໄປການແດ່ຫັ້ນນະ ຢ້ານເວລາເຮັດ ເຮົາກໍຄິດວ່າເຮົາທຳງານແລ້ວ. ອຸ້ຍ ຢູ່ບ້ານເຮັດອັນນີ້ມ່ວນເພີນທຸກຢ່າງ. ເອີ ຄັນເຮົາເຮັດເປັນເຮົາກໍຢາກເຮັດ ມ່ວນ. ເບິ່ງ ອັນນີ້ເອີ້ນວ່າຫຍັງ? ຟືມ. ຟືມ. ໂຕນີ້ແປວ່າເຂົາ. ເຂົາແມ່ນທາງເທິງນີ້ເນາະ ໂຕນີ້ເນາະ ເຂົາ. ອໍ ເຂົາມີສອງເຂົາຊັ້ນເນາະ ແລ້ວກະຟືມ ໄມ້ໄຂວ້ ໄມ້ໄຂວ້ ເຮົາຂຸດໄປ ເຮົາ ບາງຈະໄດ້ພາສາຫວຽດວ່າ ອັນນ່າ ໂຕກີ່ນີ້ນະເຈົ້າ ຖ້າວ່າເຮັດເອງນີ້ ໃຊ້ເວລາດົນປານໃດນີ້ ຊິຄ່ອຍເຮັດແລ້ວ? ໂອ້ ສ່ວນຫຼາຍແມ່ນຜູ້ຊາຍເພິ່ນຈະສ້າງໃຫ້ບໍ່ ຫຼືວ່າແບບວ່າ ໝາຍຄວາມວ່າສາມີຂອງເອື້ອຍເນາະ ເປັນຄົນສ້າງໂຕກີ່ນີ້ໃຫ້ເນາະ ມື້ດຽວກະແລ້ວ. ຕາຍ ຄັກຂະໜາດເລີຍ ໝາຍຄວາມວ່າບໍ່ຕ້ອງແບບຍ້າຍໄປໃສເລີຍ. ອຸ້ຍ ທາງເທິງ ເຮົາຢາກເອົາມ້າງ ເຮົາກໍມ້າງໄດ້ສະບາຍ ເຮົາໃສ່ ໂຕນັອດນີ້ຫະ. ແມ່ນ ໂດຍ ແມ່ນ ເຮັດແບບທັນສະໄໝ ແຕ່ກີ້ເອົາໄມ້ລີ້ມ ແຕ່ກີ້ແມ່ນວ່າເອົາໄມ້ລີ້ມຕອກເນາະ ແຕ່ກີ້ເນາະ. ອໍ ອັນນີ້ເຮົາເຮັດທັນສະໄໝ ເຮົາລະແມ່ນວ່າເອົານັອດມາໃສ່. ສ່ວນວ່າທາງເທິງນີ້ນະ ທາງເທິງນີ້ນະ ແມ່ນເອົາອັນນັ້ນ ອີ່ຫຍັງ ບາມບູນະ ອັນໄມ້ໄຜ່ເນາະ ໂດຍ ໄມ້ໄຜ່ມາໃສ່. ເຮົາຈະເອົາໃສ່ຕົ້ນນີ້ ເຮົາຈະເອົາໃຫ້ມັນກິ້ງເດ້. ໂດຍ ຄັນເຮົາບໍ່ກິ້ງ ຕົວນີ້ມັນຊິບໍ່ອ້າ. ມັນກິ້ງ. ໜ້າສົນໃຈອະ ຂອບໃຈເລີຍ. ໂດຍ ໂຕນີ້ແມ່ນ ມັນຈະເປັນສີ ສີຂຽວ ໂຕນີ້ນະ ສີຂຽວເນາະ. ໂດຍ ໂດຍ ລາຍຂຽວ ໂຕນີ້ຫັ້ນຈະເປັນລາຍສີຟ້າ ສ່ວນໂຕນັ້ນຈະເປັນລາຍອີກສີອື່ນເນາະ ຊົມພູ. ອໍ ສີແດງ. ໂດຍ ເຂົ້າໃຈລະ. ບໍ່ອອກສີນີ້ນະ ບໍ່ອອກສີອີກ. ອໍ ກັນໄວ້ເນາະນະ. ບໍ່ ໂດຍ ບໍ່ອອກ. ເຮົາຕ້ອງເລືອກສີນີ້ໄດ໋. ຄັນໂຕນີ້ນີ້ ໂຕສີນີ້ ເຈົ້າກໍເອົາຂອງຫວຽດມາໃສ່ນີ້ ເຈົ້າອອກສີ. ອັນນີ້ບໍ່ແມ່ນ ອັນນີ້ເຮົາເອົາຈາກໂຮງງານເລີຍ ພວກນີ້ບໍ່ມີອອກ. ຜ້າຝ້າຍເນາະ ໂຕນີ້ເນາະ ສິ້ນຜ້າຝ້າຍ. ສະບາຍ ສິງຕູດເປັນຕູດ. ຕັດເປັນສະເກີດກໍໂອເຄເດ້ແມ່. ມີຝ້າຍລາວເນາະ. ອັນນີ້ເຂົາຊິເອີ້ນວ່າສິ້ນມຸກ. ອຸ້ຍ ງາມເວີຍ ຝ້າຍລາວນີ້ນະງາມເວີຍ. ອັນນີ້ເພິ່ນແປວ່າຊິເອີ້ນວ່າສິ້ນມຸກ ອັນນີ້ນະ ສິ້ນມຸກ. ໂດຍ ອັນນີ້ລະສິ້ນປະພັນນີ້ເດ້ ສິ້ນຄືເຮົາເຮັດ ສິ້ນຄືເຮົາເຮັດເນາະ ແຕ່ວ່າເຂົາເຮັດຕີນສະເພາະ. ອັນນີ້ແມ່ນເປັນດຳນິນແທ້ໆ ອັນນີ້ນະ ດຳນິນເນາະ. ແມ່ນ ບໍ່ ເຮັດກັບເຄືອຄືຂອງເຮົານີ້ ເຮັດເຄືອເລີຍ ເຮັດເຄືອເລີຍ. ອັນນີ້ກໍແມ່ນດຳນິນແທ້ໆ ໂຮງງານແທ້ໆ. ງາມເດ້ນີ້ ອັນນີ້ແມ່ນກັບຜ້າຝ້າຍລາວ. ຝ້າຍລາວ. ໂອ້ ເຮົາໃສ່ນີ້ນີ້ ຄືຊິໄປເກາະນີ້ເກາະນັ້ນ ແຮງເປັນຄົນທີ່ແບບວ່ານັ້ນ. ແມ່ນ ມັກເດ້ນີ້. ອັນນີ້ກໍຕ່ຳເອງບໍ່? ເອີຍ ຕ່ຳເອງບໍ່ໂຕນີ້ ຫຼືວ່າ? ແຕ່ກີ້ຕ່ຳເອງ ຕ່ຳແລ້ວໂຕນີ້ແຫຼະ ເຮົາຕ້ອງໄດ້ຮັບ. ອັນນີ້ທີ່ວ່າຄວັດ ອັນທີ່ລູກເພິ່ນເຮັດຫັ້ນຫວາ? ທີ່ວ່າເພິ່ນວ່າລູກເພິ່ນເຮັດໃຫ້ຫັ້ນຫວາ? ບໍ່ແມ່ນ ເກາະເອົາ. ຍາກກວ່າ ເພາະວ່າມັນ ໃຊ້ເວລາ ອັນນີ້ຫັ້ນແບບວ່າເຈົ້າຕ່ຳໄປຄືແນວນີ້ ອັນນີ້ຕ່ຳໄວຢູ່ ແຕ່ວ່າມັນຫັກ ຂັ້ນຕອນໃນການມັດ ແລ້ວຂັ້ນຕອນໃນການມັດ ເຈົ້າຕ້ອງຈັບໄດ໋ ບໍ່ຈັບມັນຕ່ຳບໍ່ເປັນ ບໍ່ເປັນລາຍ. ບາງຮຽນນຳໃຜ? ນຳແມ່? ແຕ່ກ່ອນກໍເຮັດນຳແມ່. ນີ້ກໍເຮັດ ເຮັດຍັງນ້ອຍເນາະ ມີແຕ່ຕ່າງຫູກຫັ້ນແຫຼະ ອາຊີບເສີມຫາເງິນ. ນີ້ຫັ້ນ ໃຜກໍສ່ວນຫຼາຍຊຳເໜືອແມ່ນຕ່າງຫູກ. ຕື່ນເຊົ້າ ຕື່ນແຕ່ເຊົ້າ ນອນເດິກ. ໂອ້ ຄົນຊຳເໜືອນີ້ປ່ຽນ. ສຸດຍອດອະ. I'm trying to make a little bit of this. Let's see how can I make it. ອັນນີ້ເອີ້ນວ່າຫຍັງເນາະ? ກະສວຍ ກະສວຍ. Okay. You can make this anywhere and you can make by yourself. It takes like about a day to make it. I hope you enjoyed the video. What surprised me the most is the DIY homemade gi, the weaving machine, which is made by many pieces of wood. It is built by her husband in just one day. But this DIY homemade weaving machine could actually help them to generate income and support the family. In one day, she could make about six to seven ຜືນ pieces of ສິ້ນ, which means half a day from 6 a.m. to 11 a.m., she could make about three ສິ້ນ. The trader will collect these products from each household and combine together and sell in the market at a higher price. They could sell at a higher price by adding and matching with another fabric when making Lao skirt. The traditional gi that you have seen probably looks more gorgeous and richer than this one, but that gi would cost a lot more and need a lot more time to build. This one today, the DIY homemade gi, could give you some idea of how you can utilize the woods that you have around your house, the bamboo that you have around your house, in order to make one easily at home and anywhere.